ກາບທັກທາຍສະບາຍດີ ແລະ ສະຫວັດດີ FC ໝູ່ເພື່ອນເບິດທຸກຄົນທຸກທ່ານ, ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ, ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີພີ່ນ້ອງເອີຍເນາະ. ມາເຈີພໍ້ຕູ້ຄຳມື້ນີ້ພີ່ນ້ອງເອີຍເນາະ, ກະຢູ່ທີ່ເກົ່າທີ່ເດີມ, ເພີ່ມເຕີມຄືຝົນຕົກຕະຫຼອດເລີຍເທື່ອຊຸມື້ນີ້ພີ່ນ້ອງເອີຍເນາະ. ເອົາ ມື້ນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ, ກະອອກມານັ່ງຄຸຍນັ່ງລົມຄືເກົ່າຄືເດີມເຊັ່ນເຄີຍເນາະ, ເລື່ອງນ້ອງມະນາວພີ່ນ້ອງເອີຍ. ເລື່ອງນ້ອງມະນາວ ຄືທາງອ້າຍເກດມະນີເນາະ ຫຼືວ່າທາງຜົວນ້ອງມະນາວຫັ້ນແຫຼະ, ເພິ່ນກະໄດ້ນອນຫຼັບ ຫຼືວ່າຊູເນາະ, ຖ້າບ້ານເຮົາກະວ່າຊູ ຊູສາວ ຊູເອົາແລ້ວເນາະ, ເພາະວ່າໄດ້ນອນນຳແລ້ວ. ເຖິງເຈົ້າຊິບໍ່ໄດ້ມີຫຍັງກັນເນາະ, ແຕ່ເຈົ້າກະໄດ້ກ້າວເຂົ້າໄປເຮືອນເພິ່ນແລ້ວ, ຂຶ້ນເຮືອນເພິ່ນແລ້ວ, ກະຖືວ່າເພິ່ນສາມາດເອົາຜິດເຈົ້າໄດ້ ຖ້າວ່າເຈົ້າບໍ່ຮັບຜິດຊອບ ຫຼື ບໍ່ມີການມາເວົ້າເຈລະຈາເລື່ອງຊູ້ສາວເນາະພີ່ນ້ອງເນາະ. ອັນນີ້ຄືເວົ້າຕາມຮີດຄອງປະເພນີ ຕາມທີ່ວ່າຕູ້ຄຳກະເຄີຍໄດ້ໄປຫຼິ້ນ ຫຼື ໄປຈີບສາວເນາະພີ່ນ້ອງເນາະ. ຖ້າວ່າຍັງບໍ່ພ້ອມ ຫຼື ຍັງຢາກຫຼິ້ນຢູ່ເນາະ, ໃນສະໄໝຕັ້ງແຕ່ສະໄໝແຕ່ພໍ່ແຕ່ແມ່ເນາະ ໄປຫຼິ້ນສາວຍ່າງເລາະບ້ານພີ່ນ້ອງເອີຍເນາະ, ຕູ້ຄຳກະຍັງເຄີຍໄດ້ໄປຫຼິ້ນສາວເລາະບ້ານ. ຖ້າວ່າເຮົາຄຸຍຜູ້ສາວເຮົາມັກແລ້ວ ເຮົາຍັງບໍ່ພ້ອມເນາະ, ແຕ່ວ່າເຮົາຢາກນອນຫຼິ້ນນັ່ງຫຼິ້ນນຳຊື່ໆ. ບາງຄົນກະມີໄດ໋ ໝູ່ຂອງຕູ້ຄຳເນາະພີ່ນ້ອງ ໄປຫຼິ້ນສາວ ໄປຫຼິ້ນບ້ານອື່ນເນາະ, ໄປຫຼິ້ນກັບໝູ່ ແລະ ໝູ່ກັບບ້ານປະ ກັບໝູ່ບ້ານປະ ບໍ່ກ້າກັບຄົນດຽວ, ຈຳເປັນຕ້ອງນອນເຮືອນຜູ້ສາວ ໃຫ້ມັນສະຫວ່າງ ແລະ ຄ່ອຍກັບ. ແຕ່ພໍ່ແມ່ຜູ້ສາວ ຫຼື ຊາວບ້ານບໍ່ໄດ້ຄິດແບບຄືເຮົາຄິດເນາະພີ່ນ້ອງ. ຄິດວ່າອ້າຍຜູ້ນີ້ ຫຼືວ່າໝູ່ຂອງຕູ້ຄຳເນີ້ຍ ໄດ້ຈີບເອົາຜູ້ສາວ ໄດ້ຊູເອົາ ໄດ້ດັບນອນນຳແລ້ວ. ຖ້າວ່າເຈົ້າບໍ່ມີການມາເຈລະຈາຄຸຍເນາະ ພີ່ນ້ອງເນາະ, ຖ້າວ່າບໍ່ມາພູດຄຸຍ ເພິ່ນກະຈະມີການປັບໃໝເນາະ, ເພິ່ນກະຈະແຈ້ງເຈົ້າໜ້າທີ່ເນາະ ຫຼືວ່ານາຍບ້ານ ເຖິງຂັ້ນຕິດຄຸກພຸ້ນເດ້ພີ່ນ້ອງເອີຍເນາະ. ເອົາລູກເອົາເມຍນີ້ເນາະ ບໍ່ເຮັດດີລໍ ບໍ່ລຳບໍ່ດີນີ້ ຕິດຄຸກຍ້ອນໃດ ມັນມີກົດໝາຍພີ່ນ້ອງເອີຍເນາະ. ແລະ ອ້າຍເກດມະນີລາວໄດ້ເວົ້າໃນນີ້ພີ່ນ້ອງ ຕາມທີ່ເຮົາເບິ່ງຄລິບເນາະ, ລາວວ່າຢາກໄຫວ້ເອງ ເຮັດເອງ ຂໍເອງ ລາວວ່າ. ແຕ່ມັນບໍ່ໄດ້ ຕູ້ຄຳວ່າບໍ່ໄດ້ເນາະ, ບໍ່ໄດ້. ຖ້າອ້າຍເກດມະນີເວົ້າແບບນີ້ ມັນຄືມັນງ່າຍໄປເນາະ. ແລະ ສັງຄົມ ຫຼືວ່າຍາດຕິພີ່ນ້ອງຂອງນ້ອງມະນາວເພິ່ນກະບໍ່ໂອເຄເນາະ, ເພາະວ່າມັນເໝືອນວ່າອ້າຍເກດມະນີບໍ່ມີພີ່ມີນ້ອງ ເໝືອນຄົນ ມັນຈະເຂົ້າຂ່າຍແບບເໝືອນ FC ເວົ້າໄດ໋ພີ່ນ້ອງເອີຍເນາະ, ເໝືອນ FC ທີ່ວ່າເພິ່ນເປັນຫ່ວງ ແລະ ບາງກຸ່ມເນາະ ຢ້ານມາຕົວະມາຕົ້ມມາຫຼອກ. ເພາະວ່າລາວກະບອກວ່າລາວມີເອື້ອຍມີອ້າຍ ມີຍາດຕິພີ່ນ້ອງຢູ່ເນາະ, ແຕ່ກະຕ້ອງມາຈັກຄົນໜຶ່ງເນາະ, ຢ່າງຖ້າວ່າບໍ່ມີກະຕ້ອງມາພີ່ນ້ອງເອີຍ ຕ້ອງມາ. ເພາະວ່າທາງນ້ອງມະນາວເພິ່ນກະຮັບໄດ້ເບິດຮູ້ເບິດເດ້, ຮັບໄດ້ເບິດຮູ້ເບິດ. ແຕ່ພໍຈະເອົາຈິງເອົາຈັງ ເອົາອີ່ຫຼີອີ່ຫຼໍ ອ້າຍເກດມະນີກະລັງເລບາດນີ້ພີ່ນ້ອງ. ຕູ້ຄຳເບິ່ງລາວນັ່ງເບິ່ງ ພິຈາລະນາເບິ່ງ ລາວລັງເລພີ່ນ້ອງ, ລາວຄິດ ລາວຄິດຢູ່ວ່າ ໂອ້ ເປັນຈັ່ງໃດເດ້ເນາະ. ຖາມວ່າມັນງ່າຍບໍ່? ມັນບໍ່ໄດ້ງ່າຍເດ້ພີ່ນ້ອງ, ເອົາລູກເອົາເມຍ ມັນບໍ່ງ່າຍໃດເນາະ, ມັນບໍ່ງ່າຍ. ອ້າຍເກດມະນີເວົ້າຄືງ່າຍແຮງພີ່ນ້ອງ. ລາວກະເຄີຍມີລູກມີເມຍມາເນາະ, ເຄີຍຜ່ານປະສົບການມາແລ້ວ ກະໜ້າຊິຮູ້ວ່າເປັນຈັ່ງໃດ. ເອົາ ອົາລູກເອົາເມຍ ເອົາລູກເອົາຜົວເນາະ. ເອົາ ອັນນີ້ຍົກຕົວຢ່າງ ຖ້າວ່າອ້າຍເກດມື້ນີ້ມີລູກສາວເນາະ ອ້າຍເກດລູກສາວອ້າຍເອົາລູກເອົາຜົວ ມັນກໍຕ້ອງແມ່ນຢູ່ ຖ້າວ່າອ້າຍເກດວ່າໂອເຄ ອ້າຍເກດຍອມ ເພາະລູກຮັກກັນແລ້ວກໍແມ່ນ ແຕ່ຮີດຄອງປະເພນີມັນມີພີ່ນ້ອງ ຜີສາງນາງໄມ້ເຮົາແນມບໍ່ເຫັນເດ້. ຍາດຕິພີ່ນ້ອງແກ່ເຂີຍລ່າມລີມ ໂອ້ຍ ຫຼາຍຢ່າງພີ່ນ້ອງເອີຍເນາະ. ນັ້ນ ມັນຕ້ອງມີຕາມຮີດຕາມຄອງມັນໄດ໋ພີ່ນ້ອງເອີຍ ມັນຈະເປັນແນວນັ້ນໄດ໋ເນາະ. ມັນຕ້ອງເຮັດໄປຕາມຮີດຄອງປະເພນີມັນພີ່ນ້ອງເນາະ. ມີແຕ່ວ່າ ເອົາ ເຮົາກະເປັນກຳລັງໃຈໃຫ້ອ້າຍເກດມະນີເນາະ ສູ້ໆ ຢ່າທໍ້ ມາເຖິງຂະໜາດນີ້ແລ້ວ ນ້ອງມະນາວກະໂອເຄ ຕົກລົງປົງໃຈ ຈະເອົາເນາະ ຮັບອ້າຍເກດໄດ້ ບໍ່ມີບັນຫາ. ມີແຕ່ວ່າອ້າຍເກດຈະຮັບຜິດຊອບຈັ່ງໃດ ຈະເຮັດຈັ່ງໃດໃຫ້ມັນລຽບຮ້ອຍ ບໍ່ໃຫ້ມັນເປັນຂີ້ປາກຊາວບ້ານນິນທາເນາະ. ເພາະວ່າການເປັນຂີ້ປາກຊາວບ້ານນິນທາເນີ້ຍ ມັນຈະບໍ່ດີບໍ່ງາມເນາະ ແຕ່ວ່າຈະບໍ່ໃຫ້ຄົນນິນທາເລີຍ ມັນກໍເປັນໄປບໍ່ໄດ້ອີກເນາະ. ທຸກຄົນເກີດມາບົນໂລກໃບນີ້ ຍ່ອມຖືກນິນທາເບິດທຸກຄົນເນາະ. ແຕ່ວ່ານ້ອງມະນາວກໍເປັນຄອບຄົວທີ່ວ່າດ້ອຍຢູ່ແລ້ວເນາະ ຍັງມາເຈີບັນຫາແບບນີ້ອີກ ຖ້າວ່າອ້າຍເກດບໍ່ເຮັດຖືກຕ້ອງເນາະ ກໍບໍ່ໃຫ້ເອົາ ໃຫ້ກຽດນ້ອງ ຫຼືວ່າໃຫ້ກຽດທາງຄອບຄົວນ້ອງມະນາວ. ຊາວບ້ານເວົ້າກໍແມ່ນຄວາມເຂົາອີກເນາະ ໂອ້ຍ ແນວນີ້ແຫຼະ ເຫັນບໍ່ ມັນຈັ່ງທຸກຈັ່ງຍາກ ມັນເຮັດຫຍັງກໍເຮັດບໍ່ຄືບ້ານຄືເມືອງໝູ່ ອີ່ຫຍັງປະມານນີ້ພີ່ນ້ອງເອີຍເນາະ. ການໄຫວ້ການຂໍການແຕ່ງງານນີ້ກະເປັນການດີອີກແບບໜຶ່ງໃນໂຕເຮົາເນາະ ຫຼືວ່າຕາມຮີດຄອງປະເພນີເນາະ ບາງຄູ່ເນາະ ເອົາໄປກະ ບາງຄົນກະບໍ່ໄດ້ແຕ່ງງານເນາະ ເອົາແບບຂໍແລ້ວກະບໍ່ໄດ້ແຕ່ງ ນັດໄວ້ແລ້ວກະບໍ່ໄດ້ແຕ່ງເນາະ. ຊີວິດເຮົາກະຫາເງິນກະບໍ່ຂຶ້ນ ຫາເງິນກະບໍ່ໄດ້. ອັນນີ້ຄືໃນມຸມມອງຂອງຕູ້ຄຳສ່ວນຕົວຂອງຄຳທີ່ສັງເກດເບິ່ງ ຫາເງິນຫາຄຳກະບໍ່ຂຶ້ນພີ່ນ້ອງເອີຍເນາະ. ເພາະວ່າມັນກະດີຕໍ່ໂຕເຮົາເນາະ ດີຕໍ່ໂຕເຮົາພີ່ນ້ອງ. ຕູ້ຄຳເຊື່ອເນາະ ເຊື່ອແນວນີ້ພີ່ນ້ອງ. ຖ້າວ່າເຮົາແຕ່ງ ເຮົາເຮັດແປງຮີດຄອງປະເພນີຖືກຕ້ອງຕາມຮີດຄອງ ຕາມກົດໝາຍ ຕາມພໍ່ແມ່ຜູ້ໃຫຍ່ ຜູ້ເຖົ້າຜູ້ແກ່ເພິ່ນພາເຮັດແຕ່ດັ້ງເດີມມາເນາະ ຊີວິດເຮົາກະເຮັດຫຍັງກະຈະເລີນຮຸ່ງເຮືອງພີ່ນ້ອງເອີຍເນາະ. ແລະທີ່ສຳຄັນຕ້ອງຮັກແພງແບ່ງປັນຊື່ສັດຕໍ່ກັນເນາະ ມັນຈະຈະເລີນຮຸ່ງເຮືອງແນ່ນອນພີ່ນ້ອງເອີຍເນາະ. ເອົາ ຈັ່ງໃດກະມີແຕ່ວ່າເປັນກຳລັງໃຈໃຫ້ອ້າຍເກດເນາະ ເຈົ້າເດີນທາງມາຮອດປານນີ້ແລ້ວ ເຈົ້າກໍຕ້ອງສູ້ໃຫ້ໄດ້ ຢ່າໃຫ້ຜູ້ໃຫຍ່ເພິ່ນເວົ້າໄດ້ ຢ່າໃຫ້ຊາວບ້ານເວົ້າໄດ້ເນາະ. ແລະ FC ຜູ້ໃຫຍ່ຂອງນ້ອງມະນາວເນາະ ເພິ່ນກໍຕິດຕາມເຈົ້າ ເບິ່ງເຈົ້າຢູ່ຕັ້ງແຕ່ແລກໆ ເຈົ້າເຄີຍເອີ່ຍວາຈາຈັ່ງໃດ ເຈົ້າເຄີຍເອີ່ຍໄວ້ຈັ່ງໃດເນາະ ເພິ່ນກໍເບິ່ງເຈົ້າຢູ່ໃດເນາະ. ເອົາ ຈັ່ງໃດກໍໄປ ເປັນກຳລັງໃຈໃຫ້ເນາະ ພາເບິ່ງຊົມຄລິບຈັກໜ້ອຍໜຶ່ງພີ່ນ້ອງເອີຍ. ກ່ອນໄປກໍຝາກກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ຕູ້ຄຳແດ່ເດີພີ່ນ້ອງເດີເນາະ ເພື່ອເປັນກຳລັງໃຈໃຫ້ຕູ້ຄຳໃນຄລິບຕໍ່ໄປ. ຕູ້ຄຳກໍບໍ່ມີຄລິບຫຍັງຊິອັບເດດຄອນເທັນໃໝ່ໆດອກເນາະ ຕິດຕາມຊີວິດນ້ອງມະນາວໄປກ່ອນຊ່ວງນີ້ພີ່ນ້ອງເອີຍເນາະ. ຫາເງິນຫາຄຳ ຕູ້ຄຳພ້ອມລຸຍມື້ໃດ ດຽວຈັ່ງວ່າກັນເນາະ. ໄປເບິ່ງຊົມຄລິບຈັກໜ້ອຍໜຶ່ງ. ຂອງອ້າຍເພິ່ນ ແມ່ນຂອງມະນາວບໍ່ໂຕນີ້? ຮະ? ນອນໄດ້ແລ້ວ. ເອົ້າ ບໍ່? ເອີ ເອົ້າ ນອນໃສຫັ້ນນະ? ນອນນີ້ແຫຼະ. ລາວນອນໃສ? ລາວນອນ ໂຕນອນໃນນຳແມ່ ບໍ່ເຄີຍນອນເທິງຫ້ອງ. ເອີ. ຄຳໄວໄດ້ວ່າ ເທົ່າໄວເພິ່ນບໍ່ຈຶ່ງໃຫ້ລາວນອນນຳວ່າ. ເອົ້າ ຄັນຊິເອົາກໍນອນໄດ້ ເພິ່ນຈົ່ງເວັນຫຍັງເພິ່ນນະ. ເອົາແລ້ວ ລຸກຄືນນີ້ນະ. ບໍ່ ສາຍຟ້າແລບແທ້ນີ້ ມະນາວນອນຢູ່ນີ້ບໍ່? ໂອ້ ເອົາ ພີ່ມານັ່ງໃກ້ໆກັນໄດ້ຊະ ພີ່ ພີ່ ນັ່ງນີ້ກໍໄດ້ ມະນາວນັ່ງນີ້ກໍໄດ້. ກໍຈົ່ງໄວ້ເພິ່ນວ່າລຸງ. ໂອ້ ທັນຍັງຢູ່ບໍ່ຄືນນີ້? ຄືວ່າບໍ່ໄດ້ພາກັນນອນເລີຍບໍ່? ນອນ. ເອົາ ເອົາເໜັບໃຫ້ຜູ້ບ່າວກໍໄດ້. ຖາມຜູ້ນີ້ກໍວ່າເອົາ ຖາມຜູ້ນີ້ກໍວ່າເອົາ ລຸງວ່າເອົາ ກໍນອນຜູ້ນັ້ນໄດ້ລາວວ່າ. ແນ່ ພັນສາຈັ່ງໄວລາວວ່າ. ຫຼັກຖານພະຍານເດີ FC ບາດນີ້ ແນວໃດກໍເປັນລູກຜູ້ຊາຍແຫຼະ ເຮັດຫຍັງລົງໄປກໍຮັບຜິດຊອບແລ້ວບາດນີ້ເນາະ. ແມ່ນແລ້ວ. ໄປມາກໍຍາກແລ້ວບາດນີ້. ບອກກໍວ່າບໍ່ໃຫ້ເພິ່ນເປັນຫ່ວງນຳ. ເຊື່ອໃຈໂລດ ເພິ່ນ ໂດຍ ເຊື່ອໃຈ ໂດຍ ວ່າບໍ່ໄດ້ມາຕົວະເພິ່ນ. ໂດຍ ກໍຫວັງມາເຮັດມາສ້າງມາແປງນຳເພິ່ນດີໆນີ້ລະ. ໂດຍ ໂດຍ ຕັ້ງອົກຕັ້ງໃຈມາແລ້ວເນາະ. ແມ່ນ ແຕ່ວ່າຝາກເຖິງຜູ້ຫຼັກຜູ້ໃຫຍ່ ຫຼືວ່າ FC ເພິ່ນ ໂດຍ ບໍ່ໃຫ້ຄິດຫຍັງ. ໂດຍ ໂດຍ ຄິດຕາມໄປວ່າໃຫ້ດີນຳ. ໂດຍ ຍິນດີນຳເນາະ. ຍິນດີນຳ. ໂດຍ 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 ສາຍຟ້າແລບແທ້ນີ້ ມານອນຢູ່ນີ້ບໍ່? ໂອ້ ພີ່ມານັ່ງໃກ້ໆກັນໄດ້ຊະ ພີ່ ໄມ່ຕ້ອງພີ່ ນັ່ງນີ້ກໍໄດ້ ມານັ່ງນີ້ກໍໄດ້. ກໍຈົ່ງໄວ້ເພິ່ນວ່າລຸງ ວ່າເອົາ ລຸງວ່າເອົາ ກໍນອນຜູ້ນັ້ນໄດ້ລາວວ່າ. ແນ່ ພັນສາຈັ່ງໄວລາວວ່າ. ຫຼັກຖານພະຍານເດີ FC ບາດນີ້ ແນວໃດກໍເປັນລູກຜູ້ຊາຍແຫຼະ ເຮັດຫຍັງລົງໄປກໍຮັບຜິດຊອບແລ້ວບາດນີ້ເນາະ. ແມ່ນແລ້ວ. ໄປມາກໍຍາກແລ້ວບາດນີ້. ກໍຕ້ອງໄດ້ຜ່ານເພິ່ນກ່ອນເດ້ ຄັນຊິໄປຊິມາບາດນີ້. ອ້າວ ບາດນີ້ ຊິແນວໃດກໍຕ້ອງໄດ້ສູ່ໄດ້ຂໍກ່ອນແລ້ວບາດນີ້ ເທື່ອກັນຊິອອກເມືອກໍໄດ້ບາດນີ້ ໄດ້ຫຼັບໄດ້ນອນນຳກັນລຽບຮ້ອຍແລ້ວພີ່ນ້ອງເອີຍເນາະ. ຄວາມຮັກເນາະ ນີ້ແຫຼະຄວາມຮັກເພິ່ນເອີ້ນ ພີ່ນ້ອງເອີຍເນາະ. ຄວາມຮັກ ຄວາມ ສາຍນິ່ງສາຍແໜ້ນ. ທີແລກຄິດວ່າອັນນີ້ມໍເຕີ ອັນນີ້ຜູ້ບ່າວ ອັນນີ້ມໍເຕີ ອັນນີ້ຜູ້ບ່າວ ນັ້ນນ້ອງມະນາວ. ບໍ່ແມ່ນເນາະ ຄືສາມເຄືອຊັ້ນດອກພີ່ນ້ອງ. ເຄືອເສື້ອນ້ອຍນອນນັ້ນ ມາສາມເຄືອເລີຍ. ຜູ້ໃດເວົ້າ ລຸງບໍ່ວະ? ໃຫຍ່ເດ້ ອ້າຍໄດ້ເວົ້າຄືນີ້ ໂທໄປໃສ່ເພິ່ນ ໂທໄປໃສ່ປ້ານວນວ່າ ຊັ້ນກະເຕັງເມືອຕອນແລງ. ລຸງໃຫຍ່ວ່າ ຖາມທາງຜູ້ວ່າ ວ່າເອົາ ຖາມຜູ້ສາວວ່າເອົາ ເອົາກໍນອນກັນເທົ່ານັ້ນແຫຼະລາວ. ໄປລາວວ່າ ເຮັດໄດ້ຊະ ໄປນອນໃຜນອນມັນວ່າຊັ້ນລາວ. ຖາມລຸງວ່າ ຢ້ານວ່າໄປຈະກ່ອນຈະໄປນອນ ວ່ານອນຢູ່ໃດກໍເຂົາຊິເອົາຢູ່ ກໍນອນ ນອນແລ້ວເພິ່ນວ່າ. ເປັນຫຍັງ? ນັ້ນແຫຼະ ເປັນຂີ້ເຫັດ ໂອ້ຍ ກົບ ມັນດີກົບເກົ່າ ເກົ່າແລ້ວມັນເປື່ອຍ. ທາງຄວາມຄິດຂອງອ້າຍ ຊິໄປແນວໃດຕໍ່ບາດນີ້? ໄປຕໍ່ບໍ່ໄດ້ ວາງແຜນ ຮະ? ບໍ່ ວາງແຜນຊິເອົາແນວໃດຕໍ່ບາດນີ້? ຄືໄດ້ຫຼັບໄດ້ນອນໄດ້ຢູ່ນຳກັນ ໄດ້ເຮັດແນວໃດບາດນີ້ ກະຊິມີການສູ່ຂໍເພິ່ນບໍ່? ໂອ້ ໄຫວ້ບໍ່? ຂະດອງບໍ່? ກະຂໍແລ້ວ. ຂໍຄັກແນ່ ຂໍຄັກແນ່ແລ້ວ. ແລ້ວຜູ້ຫຼັກຜູ້ໃຫຍ່ທາງພຸ້ນເດ້ ທາງອ້າຍເດ້ ຍັງເຫຼືອໃຜ? ຍາດຕິພີ່ນ້ອງ ກະອ້າຍຜູ້ໜຶ່ງ ເອື້ອຍຜູ້ໜຶ່ງ. ຊິຊວນອ້າຍຊວນເອື້ອຍບໍ່ມາບັດນີ້? ອັນນີ້ກໍບໍ່ແນ່ໃຈນຳເພິ່ນວ່າເພິ່ນຊິມາໄດ້ບໍ່. ເພາະວ່າກໍບໍ່ຮູ້ນຳຄືກັນນຳເພິ່ນ ຕົ້ນປາຍສາເຫດນຳເພິ່ນຕອນນີ້ນີ້ ຂ້ອຍກໍເອງກໍບໍ່ຮູ້ຄືກັນວ່າ ເພິ່ນຊິມີຄວາມສາມາດມາບໍ່ ມາຫາບໍ່ຫັ້ນນະ. ຢ້ານວ່າອັນ ເມື່ອເອົາເມືອສູ່ເພິ່ນແຫຼະ ຈັ່ງກັບມາ ຫຼືວ່າຊິຂໍເອງເລີຍບໍ່? ຂໍເອງເລີຍເດີ ເຖົ້າແກ່ທັງພີ້ເດີ ມັນບໍ່ຍາກເດ້. ຂ້ອຍຄິດ ຂໍເອງ ໄຫວ້ຂະດອງເອງເລີຍ. ເອົາແບບນີ້ ເອົາແບບນີ້ເລີຍ ແບບນີ້. ວ່າບໍ່ຍາກກໍຍາກແດ່ເດ້ລະ ວັນເດັນເນາະ ບໍ່ມີຜູ້ເອື້ອຍນ້ອງ ລະວ່າແທ້ກໍມາຜູ້ໜຶ່ງໃຄແດ່ລະວ່າ. ຕ້ອງເອົາຜູ້ໜຶ່ງເດີ ຕ້ອງເມືອຊວນເອົາຜູ້ໜຶ່ງ ໃຜກໍໄດ້ ເຖົ້າແກ່ໃນໂຮມທາງເຈົ້າພຸ້ນແລ້ວ. ຄັນເມືອເອົາ ແມ່ນ ເມືອເອົາ ແມ່ນ ຈະຕ້ອງເມືອເອົາ ເຖົ້າແກ່ໃນໂຮມທາງພຸ້ນຕ້ອງຮັບຮູ້ໄດ໋. ຄອບຄົວເດັ່ນວ່າລູກຄອບອາພາ ເຈົ້າຄອບລາວແລ້ວບໍ່? ໃຄຢູ່ ຖ້າວ່າ ມາແລ້ວໃຫ້ຄອບລາວວ່າ. ເຮົາວ່າຊິບອກເຈົ້າຢູ່ ໃຄຢູ່ເຈົ້າຄອບ ເພິ່ນຮັບຮູ້ແຫຼະເນາະ. ໄຫວ້ໄປເນາະ ເອົາອ້າຍເອົານ້ອງລາວມາແລ້ວ ຈັກຄົນລາວບໍ່ມາກໍບໍ່ໄດ້ແລ້ວ ຄືຄົນບໍ່ມີພີ່ມີນ້ອງ. ເວົ້າເພິ່ນຮ້າຍວ່າ ໄດ້ຫຼັບໄດ້ຢູ່ ໄດ້ນອນນຳແລ້ວພັດ ເມືອພຸ້ນບັດສະໝ້ອຍຊ່ອຍວັບເລີຍ ບັດເຮັດແນວໃດບາດນີ້? ເດືອດ ບໍ່ໄດ້ເດ້ ຕ້ອງແບບນັ້ນເດ້ອ້າຍ. ອ້າຍເພິ່ນຄືຊິຮູ້ດີຢູ່ດອກ. ເຮັດແນວໃດກໍປ່ອຍໃຫ້ອ້າຍເພິ່ນວາງແຜນບາດນີ້. ແຜນບາດນີ້ ເອົາ ຕ້ອງມີບໍ່ໜ້ອຍບໍ່ຫຼາຍກະຜູ້ໜຶ່ງສອງຄົນເນາະ ຫຼັກຜູ້ໃຫຍ່ທາງພຸ້ນ. ວ່າເງິນຍັງບໍ່ມີເງິນກະໄປຂໍກະລ້ານໜຶ່ງສອງລ້ານ ເປັນຮີດເປັນຄອງແລ້ວເຮີ້ຍ. ໃຫ້ຜູ້ຫຼັກຜູ້ໃຫຍ່ເພິ່ນຮູ້ແດ່ ທັງບ້ານທັງເມືອງຮັບຮູ້ແດ່ເບາະ. ເງິນຄຳກະສະຫຼະແລ້ວ ຄຳວ່າເພິ່ນວ່າບໍ່ມີກະ ໜ້ອຍທາງອ້າຍເດ້ ຈະໄດ້ພາເພິ່ນມາທາງພຸ້ນກະ ຍາດຕິພີ່ນ້ອງກະ ເຫຼືອອ້າຍກັບເອື້ອຍບໍ່? ແມ່ນ. ເພິ່ນອາຍຸເທົ່າໃດອ້າຍ? ໂອ້ຍ ເອື້ອຍນີ້ອາຍຸຫຼາຍ ຫຼາຍກວ່າແມ່ອີກ. ມາກະບໍ່ອັນນັ້ນດອກ ບໍ່ຍາກດອກ ຄັນວ່າຊວນເພິ່ນມາກະຂີ່ລົດມາລົງເຊໂນກະ ຂ້ອຍກະໄປ ມາຈັກຄົນມັນກະບໍ່ຄືດອກວ່າ. ຂ້ອຍກະໄປຊ່ອຍ ເອື້ອຍໄວ້ນອກໄດ້ລະວ່າ ຂ້ອຍກະໄປຊ່ອຍ ຂ້ອຍໄປຮັບເອົາກະໄດ້ດອກ. ມາລົມມາໄຫວ້ແລ້ວຮີດແລ້ວຄອງແລ້ວກະ ເຮັດແນວໃດມັນ ແນວມັນນີ້ນີ້ ຮີດຄອງອັນນີ້ ເອົາຜົວເອົາເມຍນີ້. ຂ້ອຍກະເອົາເມຍມາຢູ່ນຳ ແລ້ວຂ້ອຍກະຍັງໄດ້ໄປຂໍເດ້ ຂ້ອຍກະ ໃນໃຈຂ້ອຍກະບໍ່ຢາກໄປຂໍແລ້ວ ຈັກໜ້ອຍຊິເສຍເງິນບໍ່ ເອົາກະເອົາມາຢູ່ໄດ້ ແມ່ນຢູ່ວ່າ ບັດອັນໜຶ່ງ ຮີດຄອງເດີ ມະນາວເດີ ຮີດຄອງ ຮີດ 12 ຄອງ 14 ເພິ່ນວ່າ ຮີດບ້ານຮີດເມືອງອີກເດ້. ຄຳວ່າຜູ້ຖືຜີຖືຫຍັງກະ ມັນເວົ້າຜີສາງອີກ ຢູ່ເຮືອນຢູ່ຊານນີ້ ເຮົາຕ້ອງເຮັດໃຫ້ມັນຖືກບາດນີ້. ຄືຂ້ອຍໄດ້ເມຍນີ້ ຂ້ອຍເອົາເມຍມາຢູ່ເຮືອນ ຫ້ວຍ ແມ່ນເປັນປີພຸ້ນບໍ ຈົນຈັ່ງ ຂ້ອຍຈັ່ງ ແຕ່ງງານເນາະ ຈັ່ງເມືອສູ່ຂໍຢູ່ພຸ້ນ ໄປເຮັດກິນດອງຢູ່ບ້ານລາວກ່ອນໃດ. ຜູກແຂນນ້ອຍຢູ່ພຸ້ນ ຜູກແຂນກະບໍ່ນ້ອຍແລ້ວ ຂ້າງົວຂ້າຫຍັງຢູ່ບ້ານລາວພຸ້ນ ແລ້ວກະມາເຮັດຢູ່ເຮືອນເຈົ້າຂອງອີກບາດນີ້ ເຮັດບັດເຊີນບາດນີ້. ອັນນີ້ກະຄືກັນ ທັງອ້າຍກະ ທັງບ້ານທັງບຸນກະຕ້ອງຮັບຮູ້ນຳ. ເຖົ້າກໍແຫຼະ ອັນນີ້ເອົາ ຢູ່ຫຍັງ ຢູ່ບ້ານຫຍັງ ບ້ານປາກເຊບໍ ບ້ານເມືອງຈຳປາສັກ ແຂວງຈຳປາສັກບໍ ບ້ານນີ້ ໄດ້ເອົາເມຍຢູ່ທາງພີ້ ເພິ່ນຕ້ອງໄດ້ຮັບຮູ້ໄປຊັ້ນໃດ. ເອົາກັນແລ້ວຊິຢູ່ໃສ ເພິ່ນຖາມໃດ. ຂ້ອຍເອົາເມຍນະ ຊິຢູ່ພະລານບໍ ຕາສິດນີ້ ຫຼືຢູ່ບ້ານໂຄກ ຢູ່ແບບໃດ ເປັນເຂີຍຊູ້ບໍ ຫຼືວ່າແບບໃດອີກໃດ ເພິ່ນຖາມນະ. ອັນນີ້ເຮົາກະຂຶ້ນຢູ່ກັບຄອບຄົວ ຊຸມເຮົາສອງຄົນ ຄັນມາເວົ້າເລື່ອງຊູ້ບໍ່ຊູ້ກະ ມາເຂີຍຊູ້ກະ ເຮົາຢາກຢູ່ໃສກະແລ້ວແຕ່ເນາະ ເພິ່ນວ່າເນາະ ສ້າງສາຢູ່ພີ້ບໍ ຫຼືຢູ່ພຸ້ນກະແລ້ວແຕ່ ບໍ່ໃຫ້ວ່າຊິຢູ່ໃສ. ນີ້ກະຕ້ອງແບບນີ້ ອັນນີ້ຄືກັນ ຖາມມະນາວວ່າຊິຢູ່ບ້ານໂຄກບໍ ຫຼືຊິເມືອປາກເຊ ຢູ່ໃສກະໄດ້ ຄັນມາຫາເງິນຫາຄຳ ມັນກະເວົ້າຊີ້ແລ້ວ ແຕ່ວ່າໃຫ້ເຮັດຖືກຮີດຖືກຄອງນີ້ ໄວ້ດອງໄວ້ ຕ້ອງແບບນັ້ນ ຊິ 5 ລ້ານ ຫຼື 10 ລ້ານ ຫຼືຊິວ່າ ເຮົາວ່າເຮົາຮັກແພງກັນ ທາງນີ້ວ່າ ຄຳວ່າ 10 ລ້ານ ໂອ້ຍ ເອົາແຕ່ 2-3 ລ້ານກະໄດ້ດອກ ເປັນຮີດເປັນຄອງ ບົ່ງໃຫ້ບ້ານໃຫ້ເມືອງເພິ່ນ ເອີ້ນໄຂຄຳປາກບໍ ເພິ່ນເອີ້ນ ຕ້ອງມີໄຂຄຳປາກອີກ. ທາງອ້າຍເພິ່ນຊິຮູ້ດີດອກ ເພິ່ນເປັນຜູ້ໃຫຍ່ເດ້ພີ່ນ້ອງ. ເນາະ ຕັດພາບມາກະຢູ່ກັບຕູ້ຄຳຄືເກົ່າເນາະ. ເປັນຈັ່ງໃດພີ່ນ້ອງ ຫຼັງຈາກທີ່ໄປເບິ່ງໄປຊົມຄລິບແລ້ວ ຄິດເປັນສຽງດຽວກັນບໍ່ເນາະ? ເອົາ ອ້າຍເກດມື້ນີ້ ຕອນນີ້ເນາະ ກະຄິດໜັກແລ້ວພີ່ນ້ອງ ຄິດວ່າອ້າຍເອື້ອຍນ້ອງນີ້ຈະມານຳບໍ່ເນາະ ມັນກະໄກ ແຕ່ເຈົ້າຊິໄດ້ເປັນເຈົ້າບ່າວອີກຄັ້ງໜຶ່ງເນາະ ເຈົ້າກະຕ້ອງໃຫ້ຍາດຕິພີ່ນ້ອງມາພີ່ນ້ອງ ເພື່ອເປັນຫຼັກຖານພະຍານ ມາເຊັນມາຫຍັງນຳກັນເນາະ ວ່າເຈົ້າເປັນບຸກຄົນທີ່ວ່າມີຍາດຕິພີ່ນ້ອງ ບໍ່ແມ່ນບຸກຄົນທີ່ ຢ່າງທີ່ FC ບາງຄົນໄດ້ເວົ້າໄວ້ເນາະ. ມີແຕ່ວ່າເປັນກຳລັງໃຈໃຫ້ສູ້ໆເນາະ ທາງເຮົາກະຊິຕິດຕາມ ແລະ ເປັນກຳລັງໃຈ ຄອຍເບິ່ງ ຄອຍຕິດຕາມຢູ່ຫ່າງໆເນາະ. ຢູ່ບ້ານໂຄງໃຫຍ່ຕ້ອງໄດ້ເຈີກັນ ຕູ້ສິດຕູ້ຄຳ ໄດ້ເຈີກັນແນ່ນອນເນາະ ເຈີກັນ ຕະຫຼອດ ສູ່ມື້ສູ່ເຊົ້າຕ້ອງເຈີກັນ ເພາະຢູ່ບ້ານດຽວກັນ ເຈົ້າຕ້ອງເຮັດໃຫ້ໄດ້ເນາະ. ເອົາ ທຸກຄຳກໍຄືຊິຂໍຕົວຈົບຄລິບອຳລາພາຈາກພໍ່ແມ່ພີ່ນ້ອງໄປ ກໍຄືຊິໄດ້ກ່າວຄຳວ່າ ສະບາຍດີ ແລະ ສະຫວັດດີຄັບ.